ໃນວັນທີ 11 ມິຖຸນາ 2019 ສາທາລະນະສຸກເມືອງປະທຸມພອນ ໄດ້ລົງສືບຕໍ່ໂຄສະນາຕອບໂຕ້ໂຄສະນາພະຍາດໄຂ້ຍຸງລະບາດ ແລະ ເປີດຂະບວນການທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ຢູ່ກຸ່ມ 5 ບ້ານບຸນ ພາຍໃຕ້ການຊີ້ນຳນຳພາຂອງທ່ານ ສົມເບັງ ໄຊຍະວົງ ຮອງເຈົ້າເມືອງເມືອງປະທຸມພອນ, ມີທ່ານ ດຣ. ທອງດຳ ແກ້ວພິທູນ ຫົວໜ້າຫ້ອງການສາທາລະນະສຸກເມືອງ ພ້ອມດ້ວຍພະນັກງານວິຊາການຄວບຄຸມການແຜ່ລະບາດພະຍາດໄຂ້ຍຸງລາຍ ແລະ ອຳນາດການປົກຄອງແປດໝູ່ບ້ານເຂົ້າຮ່ວມ. ການລົງໂຄສະນາ ແລະ ເຄື່ອນໄຫວໃນຄັ້ງນີ້, ທ່ານ ສົມເບັງ ໄຊຍະວົງ ຮອງເຈົ້າເມືອງເມືອງປະທຸມພອນ ໄດ້ມີຄຳເຫັນໂອ້ລົມຕໍ່ກັບການຕອບໂຕ້ ແລະ ຄວບຄຸມພະຍາດໄຂ້ຍຸງລາຍລະບາດນີ້ວ່າ ເພື່ອປ້ອງກັນການລະບາດຂອງພະຍາດດັ່ງກ່າວນີ້, ຮຽກຮ້ອງໃຫ້ແຕ່ລະບ້ານເອົາໃຈໃສ່ຈັດຕັ້ງປະຕິບັດ ໃນການສະກັດກັ້ນບໍ່ໃຫ້ພະຍາດໄຂ້ຍຸງລາຍແຜ່ລະບາດ ແລະ ການແຜ່ລະບາດຂອງໜອນນ້ຳຍຸງລາຍ ທີ່ເປັນສາເຫດເຮັດໃຫ້ເກີດພະຍາດໄຂ້ຍຸງລາຍ ແລະ ຄວນປະຕິບັດຕາມຫຼັກການ 5 ປ ຢ່າງເຄັ່ງຄັດ, ຕ້ອງມີການອະນາໄມພັດຖູພາຊະນະໃສ່ນ້ຳແຕ່ລະອາທິດໃຫ້ສະອາດ ເພື່ອປ້ອງກັນບໍ່ໃຫ້ຍຸງມາໄຂ່ໃສ່. ຈາກນັ້ນ ທ່ານ ດຣ. ທອງດຳ ແກ້ວພິທູນ ຫົວໜ້າຫ້ອງການສາທາລະນະສຸກເມືອງ ຍັງໃຫ້ຮູ້ຕື່ມອີກວ່າ ມາຮອດປັດຈຸບັນເມືອງປະທຸມພອນມີຜູ້ຕິດເຊື້ອພະຍາດໄຂ້ຍຸງລາຍແລ້ວ 79 ກໍລະນີ, ໃນນັ້ນມີຜູ້ເສຍຊີວິດໜຶ່ງກໍລະນີ. ສ່ວນກຸ່ມ 5 ບ້ານບຸນຂອງພວກເຮົາໄດ້ກວດພົບເຫັນຜູ້ຕິດເຊື້ອພະຍາດໄຂ້ຍຸງລາຍແລ້ວຈຳນວນເກົ້າກໍລະນີ, ພົບເຫັນຫຼາຍກວ່າໝູ່ແມ່ນຢູ່ບ້ານໜອງບົວນ້ອຍຈຳນວນເຈັດກໍລະນີ ແລະ ບໍ່ທັນມີຜູ້ເສຍຊີວິດ. ພ້ອມດຽວກັນນັ້ນ, ທ່ານໄດ້ນຳພາທີມງານ EOC ເຄື່ອນໄຫວລົງພົ່ນຢາຢູ່ບ້ານເປົ້າໝາຍ ເພື່ອຂ້າຍຸງແມ່ພັນ, ທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ຢູ່ເຮືອນຂອງພໍ່ແມ່ປະຊາຊົນ ດ້ວຍການຂວ້ຳກະໂປະກະປ໋ອງພາຊະນະທີ່ກັກຂັງນ້ຳໄວ້, ພ້ອມທັງແນະນຳວິທີປ້ອງກັນບໍ່ໃຫ້ພະຍາດແຜ່ລາມອອກໄປຕື່ມອີກ.